ສະບາຍດີພີ່ນ້ອງຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກໍມາພໍ້ກັບບ່າວສີ ສີເມືອງຄືເກົ່າເດີພີ່ນ້ອງເດີ. ມື້ນີ້ບ່າວສີ ສີເມືອງກໍມີເລົ່າ ແລ້ວກໍມາບອກກະແມ່ນເນາະ ມາເວົ້າເຖິງອັນນ່າ ຜົນປະໂຫຍດຂອງ ມື້ກ່ອນເວົ້າເລື່ອງຜົນປະໂຫຍດຂອງປີກ້ວຍເນາະ. ມື້ນີ້ມາເວົ້າເລື່ອງຜົນປະໂຫຍດຂອງໝາກກ້ວຍນີ້ເດີພີ່ນ້ອງເດີ. ນີ້ຊາວ FC ທັງຫຼາຍ ຂ້າພະເຈົ້າຈະເວົ້າເຖິງຜົນປະໂຫຍດຂອງກ້ວຍ ກ້ວຍນ້ຳວ້າເຮົານະພີ່ນ້ອງເດີ. ນີ້ ຊື້ມາຢາກໃຫ້ເບິ່ງນີ້ ຖ້າມັນສຸກແບບນີ້ນີ້ ຜົນປະໂຫຍດມັນຫຼາຍເດ້ພີ່ນ້ອງເດີ. ກ້ວຍນ້ຳວ້າ ກ້ວຍທີ່ປູກໂດຍທຳມະຊາດຂອງເຮົານີ້ ມັນມີຜົນປະໂຫຍດຫຼາຍ. ມັນເປັນວິຕາມິນຊະນິດໜຶ່ງເດີພີ່ນ້ອງເດີ. ນີ້ເປັນວິຕາມິນ A ກ້ວຍນ້ຳວ້າເຮົານີ້ເດີ. ນ້ຳວ້າເຮົານີ້ເປັນວິຕາມິນ A ເດີ. ສີເມືອງກະມາເຮັດເປັນຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນີ້ນຳກັນ. ກ້ວຍນ້ຳວ້ານີ້ເປັນວິຕາມິນ A ແຕ່ກ່ອນເນາະ ລຸ້ນພໍ່ລຸ້ນແມ່ເຮົາເຂົາມັກເອົາກ້ວຍນ້ຳວ້ານີ້ ເວລາເດັກນ້ອຍກິນເຂົ້າບໍ່ແຊບນອນບໍ່ຫຼັບ ເຂົາຈະເອົາກ້ວຍນ້ຳວ້ານີ້ໄປຜານໆໆເດີພີ່ນ້ອງເດີ ໄປຜານເປັນຊິ້ນເປັນຊິ້ນເປັນຊິ້ນເດີພີ່ນ້ອງ ເປັນຊິ້ນ ແລ້ວກະໄປຕົ້ມໃສ່ກັບເຂົ້າເດີ ເຂົ້າຈ້າວກໍໄດ້ ເຂົ້າໜຽວກໍໄດ້ ແລ້ວກໍປະສົມຫຼາຍຢ່າງ ຜັກຕຳລິງເອີຍນະ ຜັກຂົມບ້ານໆເຮົາເອີຍນະ ປະສົມຕົ້ມໃສ່ເຂົ້າ. ແຕ່ວ່າຖ້າບໍ່ມີກໍຕົ້ມຕອນມັນນີ້ກໍໄດ້ ແຕ່ປະສົມຕົ້ມໃສ່ເຂົ້າ ມີຜັກຕຳລິງ ແລ້ວກໍມີຜັກຂົມນ້ຳ ມີກ້ວຍນີ້ ແລ້ວມີໄຂ່ ພີ່ນ້ອງ ຕົ້ມໃສ່ກັນນະ ມັນຈະບຳລຸງສະໝອງ ບຳລຸງເລືອດ ແລ້ວກະໃຫ້ລະບົບປະສາດເຮົາປົກກະຕິ ໃຫ້ເດັກນ້ອຍພັດທະນາສະໝອງໄວນະ. ແຕ່ວ່າຜູ້ໃຫຍ່ກໍຄືກັນພີ່ນ້ອງເດີ ເຮົານິຍົມກິນ ແຕ່ວ່າຜົນປະໂຫຍດມັນຫຼາຍ ເປັນວິຕາມິນ A ແລ້ວກະບຳລຸງຮ່າງກາຍ ບໍ່ໃຫ້ອິດເມື່ອຍໄວ ແລ້ວກໍບໍ່ໃຫ້ກິນເຂົ້າ ແລ້ວກໍບໍ່ຝືດເຄືອງໃນຮ່າງກາຍເດີພີ່ນ້ອງເດີ. ກ້ວຍນ້ຳວ້ານີ້ ກ້ວຍນ້ຳວ້າທຳມະຊາດເຮົາເດ້ ຕົວຜົນປະໂຫຍດມັນຫຼາຍ ກ້ວຍເສີມສ້າງໃຫ້ຜິວບໍ່ຫ່ຽວບໍ່ຍົນເດີພີ່ນ້ອງເດີ. ນີ້ ເອົາໄປລ້າງໄຂມັນໄດ້ ເພິ່ນນີ້ນະ ມັນຈະໄປປະສົມສານບົດ ແລ້ວກໍລ້າງໄຂມັນທີ່ຕົກຄ້າງຢູ່ໃນກະເພາະພຸງນະ ຫຼືກະເພາະຫົວພຸງ ກະເພາະລຳໄສ້ ເພິ່ນນີ້ນະ ມັນຈະລ້າງອອກດີໆ ເພິ່ນນີ້ ດີໆ ແຕ່ນີ້ແຫຼະແມ່ນສຸກລະອຽດແລ້ວນະ ເພາະວ່າເປັນຫຍັງເຂົາຈັ່ງມັກນິຍົມກິນກ້ວຍແບບທຳມະຊາດເຮົາ ຄືວ່າຜົນປະໂຫຍດມັນຫຼາຍຢ່າງເດີພີ່ນ້ອງເດີ. ນີ້ ເອົາຊື່ໆມາຢາກໃຫ້ເບິ່ງລະອຽດ ແລ້ວກະມາເລົ່າ ແລ້ວກະໄປເຮັດເປັນຄລິບໃຫ້ພີ່ນ້ອງ FC ທີ່ຢູ່ພາຍໃນປະເທດ ຫຼືວ່າຕ່າງປະເທດ ຫຼືວ່າຢູ່ໃສກໍແລ້ວແຕ່ ຫຼືວ່າບໍ່ແມ່ນ FC ກໍຕາມທີ່ເບິ່ງຄລິບຂ້າພະເຈົ້າເນາະ. ແຕ່ວ່າ ບ່າວສີ ສີເມືອງກໍຫາສ້າງຄລິບທີ່ເປັນຜົນປະໂຫຍດຕໍ່ ຕໍ່ຄົນເຮົາທີ່ວ່າສຶກສາແລ້ວອັນນັ້ນນະ ພັດທະນາ ຄົນສ່ວນຫຼາຍແລ້ວ ຄົນເຖົ້າ ຄົນທີ່ມີອາຍຸແນ່ເນາະ ເຂົາມັກກິນກັບເຂົ້າພີ່ນ້ອງ ທຳໃຫ້ຮ່າງກາຍສົດຊື່ນ ບໍ່ເຫງົາບໍ່ຫງອຍນະ. ແຕ່ວ່າມັນປະໂຫຍດມັນຫຼາຍ ມັນເສີມສ້າງໂຄງກະດູກບໍ ພວກໄອ້ເສັ້ນປະສາດບໍ ບຳລຸງເລືອດ ແລ້ວກະບຳລຸງຫົວໃຈແດ່ນະ ຂອງມັນນີ້ຫຼາຍຢ່າງເດີ. ບຳລຸງສະໝອງໃຫ້ເດັກນ້ອຍ ສະໝອງເຮົາພັດທະນາໄວ ຄວາມຈຳດີ ສາຍຕາດີນະ. ເຂົາຈະປະສົມຫຼາຍໆຢ່າງ ມີໄຂ່ ຕຳລິງ ແລ້ວມີຜັກຂົມໜາມ ຫຼາຍຢ່າງອີກ ແລ້ວກະຜັກຫວານທຳມະຊາດເດີ ດີ ກິນນີ້ກະດີ ມີສານທາດນ້ຳຕານບໍ່? ມີ ກະວ່າມັນບໍ່ມີຜົນຂ້າງຄຽງຕໍ່ຮ່າງກາຍເຮົາເດີ ມັນເປັນຫວານຈາກທຳມະຊາດ ຈາກທຳມະຊາດ ແລ້ວຈະບໍ່ມີຜົນຕິດເບົາຫວານບໍ່ ນັ້ນຊີ້ ບໍ່ເປັນເດີ ບໍ່ຕິດເດີ ເພາະວ່າມັນເປັນຫວານຈາກທຳມະຊາດ ບໍ່ແມ່ນນ້ຳຕານເດີ ທີ່ເຂົາຜະລິດ ເຂົາຄັ້ນ ເຂົາກ່ຽວມາ ນ້ຳຕານ ນ້ຳອ້ອຍບໍ່ ພວກນີ້ນະ ມັນຈະຜິດພີ່ນ້ອງ ຜິດໝ່ອງໃດມັນກໍມີສານເນາະ ຕອນນັ້ນມີສານກັນບູດກັນເສຍຫັ້ນນະ ຕາມພາສາບ້ານເຮົາເວົ້ານະ ຕາມເວົ້າພາສາຕະຫຼາດວ່າຊັ້ນຊະ. ແຕ່ວ່າກ້ວຍນີ້ເດີ ມີກ້ວຍ ມີອ້ອຍເນາະພີ່ນ້ອງ ມີກ້ວຍ ມີອ້ອຍ ແລ້ວກໍມີໝາກພ້າວ ໝາກລາງ ພວກນີ້ຕ່າງໆ ໝາກນີ້ທີ່ວ່າເຮົາປູກທຳມະຊາດ ໂດຍບໍ່ໄດ້ໃສ່ປຸ໋ຍເຄມີ ມັນເກີດຫວານໂດຍທຳມະຊາດ ເຮົາກິນກໍບໍ່ເປັນຫຍັງ ບໍ່ຜິດເບົາຫວານ ບໍ່ຜິດຫຍັງ ເປັນທີ່ວ່າດີທີ່ສຸດເລີຍ ດີທີ່ສຸດຕໍ່ຮ່າງກາຍ. ຍັງກິນ ຜູ້ໃດຄົນເຖົ້າທີ່ວ່າເຂົາເປັນບໍ່ ອ່ອນໆແອດໆ ໃຫ້ກິນກັບເຂົ້າ ເດັກນ້ອຍກິນກັບເຂົ້າ ເຂົ້າໜຽວ ຈະທຳໃຫ້ຮ່າງກາຍເຮົາສົດຊື່ນຂຶ້ນເດີ ກ້ວຍນ້ຳວ້າເດີ. ອັນນັ້ນກະບໍ່ມີຜົນຂ້າງຄຽງຕໍ່ຮ່າງກາຍ ເຂົາວ່ານັ້ນກະລອງກິນເບິ່ງ ເບິ່ງຄລິບເບົາສີ ສີເມືອງ ແລ້ວກະລອງກິນເບິ່ງເດີ ກັບເຂົ້າ. ມື້ໃດເຮົາແບບວ່າຄົນມີອາຍຸແດ່ ຫຼືວ່າບໍ່ມີອາຍຸກໍໄດ້ ເດັກນ້ອຍກິນໄດ້ ຜູ້ໃຫຍ່ກິນດີເດີພີ່ນ້ອງເດີ. ຮ່າງກາຍບໍ່ສົດຊື່ນ ຫຼືວ່າມັນເປັນອ່ອນໆແອດໆໃນຮ່າງກາຍ ແລ້ວເອົາມາກິນກັບເຂົ້າເດີ ກິນກັບເຂົ້ານະ ກິນແລ້ວບໍ່ໃຫ້ກິນຫຼາຍເກີນນະ ເພາະວ່າມັນກະນັ້ນ ກິນພໍດີງາມນີ້ນະ. ແລ້ວກະກິນມື້ໜຶ່ງສອງຄາບ ຕອນເຊົ້າກັບຕອນແລງ ແລ້ວກະກິນຕິດຕໍ່ກັນປະມານສາມມື້ ພັກຜ່ອນອີກຫ້າມື້ ແລ້ວຈະກິນອີກ ເຮັດໃຫ້ຮ່າງກາຍເຮົາສົມບູນນະ ຮ່າງກາຍເຮົາທຸກພາກສ່ວນຈະບໍ່ອິດເມື່ອຍ ເພາະມັນຈະໄປລຸມບຳລຸງສະໝອງ ບຳລຸງເລືອດ ບຳລຸງຕັບ ບຳລຸງໄຕ ຫຼາຍໆຢ່າງ ບຳລຸງສາຍຕາພວກນີ້ ເຮັດໃຫ້ສຸຂະພາບເຮົາກະບໍ່ອ່ອນເພຍ. ເວົ້າແນວໜຶ່ງກະມັນໄປລ້າງໄຂມັນ ໄປລ້າງສານພິດ ແລ້ວກະບຳລຸງຮ່າງກາຍເຮົາເນາະ. ກ້ວຍນ້ຳວ້າເຮົານີ້ເດ້ ກ້ວຍນ້ຳວ້າເຮົານີ້ ມັນຈະຫັກເນາະ. ເອົາເຈົ້າກະຕ່າຍເບິ່ງນີ້ ງາມ ກ້ວຍນ້ຳວ້ານີ້ ຫອມນະພີ່ນ້ອງເອີຍ. ເວົ້າມາເວົ້າຊື່ໆ ມັນກະນ້ຳລາຍໄຫຼເລີຍ ເຫັນບໍ່? ຫອມງຸ່ນຢູ່ເດ້ພີ່ນ້ອງເດີ ເຫັນບໍ່ ເອັຟຊີທັງຫຼາຍ. ທ້າຍນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ ເອັຟຊີ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ໃຫ້ກຳລັງໃຈເບົາສີ ສີເມືອງ.